ຈາກນີ້ໄປຕິດຕາມຮັບຊົມການຈັດພິທີມອບຮັບໃບຢັ້ງຢືນໜ່ວຍພັກແຂງຮູ້ນຳພາຮອບດ້ານຂອງຄະນະພັກຖານດ່ານສາກົນຂົວມິດຕະພາບລາວໄທ 1. ພິທີແມ່ນໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 6 ພຶດສະພາ 2015 ຢູ່ດ່ານສາກົນຂົວມິດຕະພາບ 1. ໃຫ້ກຽດເຂົ້າຮ່ວມໃນພິທີຂອງສະຫາຍ ແກ້ວ ພິລາວັນ ອາໄພລາດ ຄະນະປະຈຳພັກ, ຮອງເຈົ້າຄອງນະຄອນຫຼວງວຽງຈັນ, ມີສະຫາຍ ບຸນທອງ ພົມມະຈັນ ກຳມະການພັກນະຄອນຫຼວງ, ປະທານກວດກາພັກລັດນະຄອນຫຼວງວຽງຈັນ, ມີບັນດາຄະນະປະຈຳພັກ, ຄະນະພັກຮາກຖານ, ຫົວໜ້າຫ້ອງດ່ານ ແລະ ແຂກຖືກເຊີນ, ຕະຫຼອດຮອດສະມາຊິກພັກສົມບູນສຳຮອງເຂົ້າຮ່ວມ. ໃນພິທີ ສະຫາຍ ກາຍຍະສິດ ເທບພະວົງ ເລຂາຄະນະພັກຮາກຖານດ່ານສາກົນຂົວມິດຕະພາບ 1 ໄດ້ຂຶ້ນຜ່ານບົດສະຫຼຸບຕີລາຄາການເຄື່ອນໄຫວນຳພາວຽກງານໃນໄລຍະ 1 ປີທີ່ຜ່ານມາ. ຄະນະພັກຮາກຖານດ່ານສາກົນຂົວມິດຕະພາບ 1 ປະກອບມີສອງໜ່ວຍພັກຂຶ້ນກັບຄື ໜ່ວຍພັກກອງຄຸ້ມຄອງຂົວ ແລະ ໜ່ວຍພັກຕຳຫຼວດກວດຄົນເຂົ້າເມືອງ, ມີຈຳນວນສະມາຊິກພັກທັງໝົດ 94 ສະຫາຍ, ຍິງ 30 ສະຫາຍ. ໂດຍສະເພາະແມ່ນການເຄື່ອນໄຫວນຳພາການກໍ່ສ້າງໜ່ວຍພັກເຂັ້ມແຂງທັງສີ່ດ້ານ ແລະ ຫ້າເນື້ອໃນ. ຄະນະພັກໄດ້ເອົາໃຈໃສ່ຊີ້ນຳນຳພາ ແລະ ກໍ່ສ້າງສະມາຊິກພັກ, ພະນັກງານສະມາຊິກພັກທຸກສະຫາຍມີທັດສະນະຫຼັກໝັ້ນ, ການເມືອງໜັກແໜ້ນ, ເຊື່ອມຊຶມແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ ແລະ ຫັນໄປຈັດຕັ້ງປະຕິບັດເຂົ້າໃນວຽກງານຢ່າງມີຜົນສຳເລັດ. ສະແດງອອກດ້ານວຽກງານວິຊາສະເພາະ, ການພັດທະນາເສດຖະກິດ, ວັດທະນະທຳສັງຄົມ ຕາມໜ້າທີ່ການເມືອງຂອງແຕ່ລະໜ່ວຍພັກ, ເປັນຕົ້ນແມ່ນການຄົ້ນຄວ້າຈັດວາງ ແລະ ອີງໃສ່ບັນດາສະຫາຍສະມາຊິກພັກເປັນຫຼັກ ເພື່ອຮັບປະກັນຄວາມວ່ອງໄວທັນເວລາ, ຮັບປະກັນທາງດ້ານຄຸນນະພາບ ແລະ ຍຶດໝັ້ນຫຼັກການເຮັດວຽກແບບລວມສູນປະຊາທິປະໄຕ, ກໍຄືຕົກລົງເປັນໝູ່ຄະນະ, ແບ່ງໜ້າວຽກໃຫ້ບຸກຄົນຮັບຜິດຊອບ. ເຊິ່ງສາມາດຈັດແບ່ງປະເພດໜ່ວຍພັກ ແລະ ສະມາຊິກພັກຄື ປະເພດໜ່ວຍພັກເຂັ້ມແຂງຮູ້ນຳພາຮອບດ້ານ ມີສອງໜ່ວຍພັກ ແລະ ປະເພດສະມາຊິກພັກແຂງຮອບດ້ານ ມີ 84 ສະຫາຍ, ແຂງມີ 10 ສະຫາຍ. ສຳລັບທິດທາງແຜນການຕໍ່ໜ້າ, ຄະນະພັກຈະສືບຕໍ່ຊີ້ນຳນຳພາຂະບວນການກໍ່ສ້າງ ແລະ ປັບປຸງພັກໃຫ້ໜັກແໜ້ນທາງດ້ານການເມືອງແນວຄິດ, ເຂັ້ມແຂງທາງດ້ານການຈັດຕັ້ງ, ປັບປຸງແບບແຜນວິທີການນຳພາ, ເອົາໃຈໃສ່ວຽກງານຄຸ້ມຄອງປ້ອງກັນພັກ, ແນໃສ່ຍົກສູງບົດບາດການນຳພາຂອງພັກໃນທຸກດ້ານ. ໃນຕອນທ້າຍຂອງພິທີ, ສະຫາຍ ແກ້ວ ພິລາວັນ ອາໄພລາດ ຄະນະປະຈຳພັກ, ຮອງເຈົ້າຄອງນະຄອນຫຼວງວຽງຈັນ ກໍໄດ້ໃຫ້ກຽດມອບໃບຢັ້ງຢືນໜ່ວຍພັກເຂັ້ມແຂງຮູ້ນຳພາຮອບດ້ານ ໃຫ້ສອງໜ່ວຍພັກດັ່ງກ່າວຕື່ມອີກ.